ມີປ້າຜູ້ໜຶ່ງນະ ອອກມາຫາແສງຈາກການເສຍຊີວິດຂອງສາວແຮມນະ ທີ່ຖືກບັກຕ້ອມມັນ ຄຕກ ລາວຈົນເສຍຊີວິດນະ. ຕໍ່ນະພີ່ນ້ອງເນາະ, ອັນນີ້ແຫຼະເຂົາເອີ້ນວ່າຕາຍຍ້ອນຫີກັບຕາຍຍ້ອນໂຄຍ. ພໍ່ແມ່ລ້ຽງມາດີ ບໍ່ເຄີຍຕົບບໍ່ເຄີຍຕີ, ບັດສຸດທ້າຍມາຕາຍຍ້ອນຫີກັບຍ້ອນໂຄຍພີ່ນ້ອງ. ຝາກຂໍ້ຄິດເຕືອນສະຕິ, ຖ້າຜູ້ໃດຊິຕາຍແບບນາງອັນນີ້ຫັ້ນນະ, ລະວັງຕາຍຍ້ອນຫີກັບຕາຍຍ້ອນໂຄຍພີ່ນ້ອງ. ຊິເປັນກໍເປັນ ຊິບໍ່ເປັນກໍຕາຍ, ດັບຊີວິດຍ້ອນຫີກັບໂຄຍ. ຝາກຂໍ້ຄິດເຕືອນສະຕິ. ຖ້າມຶງຊິເປັນຫັ້ນນະເນາະ, ມຶງບໍ່ຕາຍດອກອີ່ຫຼ້າ, ຜູ້ເຂົາຊິເປັນກໍພາຮັ່ງພາມີພາລ່ຳພາລວຍ, ອັນນີ້ມຶງຊິບໍ່ເປັນເນາະ. ຫີນະມັນໃຊ້ໃຫ້ເປັນປະໂຫຍດ, ໃຊ້ບໍ່ຖືກທີ່ ໃຊ້ບໍ່ຖືກເວລາ ບໍ່ຖືກກາລະເທສະ, ບັດສຸດທ້າຍກໍດັບຊີບພີ່ນ້ອງ. ບໍ່ໄດ້ວ່າຜູ້ໃດດອກເນາະ, ຝາກຂໍ້ຄິດເຕືອນສະຕິສັງຄົມ, ການຕາຍຂອງນາງອັນນີ້ໃຫ້ມີສະຕິບ້າງ, ທຸກຄົນໃຫ້ມີສະຕິ. ບໍ່ແມ່ນວ່ານາງແຮມນີ້ຕາຍກັບທ້າວຕ້ອມນີ້ເປັນຜູ້ຂ້າຫັນສົບແລ້ວ ຊິບໍ່ມີສະຕິ. ຄົນທີ່ຍັງມີຢູ່ແມ່ຍິງຫັ້ນນະ ຄວນມີສະຕິພີ່ນ້ອງ. ຖ້າເຄມີບໍ່ເຂົ້າກັນແລ້ວ ຕ່າງຄົນຕ່າງໄປພີ່ນ້ອງ. ບໍ່ແມ່ນມັນຊິງັບໆໆໆໃຫ້ແລ້ວກໍຢຸດ. ອັນນີ້ນະ ຫາແສງຈົນບໍ່ຮູ້ກາລະເທສະ, ຈົນບໍ່ຮູ້ວ່າໃຫ້ກຽດຜູ້ເສຍຊີວິດນະ. ຂ້ອຍຢາກຈະບອກເຈົ້ານະ, ແຍງແວ່ນເບິ່ງຕົວເອງເດີນະ. ເບິ່ງເຈົ້າກໍຄົງຈະຜ່ານມາຫຼາຍແລ້ວ, ກໍເບິ່ງສະພາບເຮືອນເຈົ້າຢູ່ນັ້ນນະ. ຫໍເຈົ້ານະ ພາເຈົ້າລວຍບໍ່ນະ? ເຈົ້າກະເຊີງເປັນຢູ່ບໍ່ນະ? ກ່ອນຈະເວົ້າຄົນອື່ນນັ້ນ ຫັດເບິ່ງສັງຂານຕົວເອງເດີປ້າເດີນະ. ເຈົ້າກໍມີຫໍຄືສາວອັນແຮມຫັ້ນນະ, ເປັນຫຍັງເຈົ້າຈຶ່ງບໍ່ລວຍຊະ? ເຈົ້າໄປເຊີງຈັ່ງໃດຈຶ່ງບໍ່ລວຍນະ? ອັນເລື່ອງການຖືກຂ້າຈັ່ງຊັ້ນຈັ່ງຊີ້ ເຮົາບໍ່ຮູ້ລະວ່າມັນຈະເກີດກັບເຮົາ ໂຕເຮົາຫັ້ນນະ ເກີດຂຶ້ນຍາມໃດນະ, ບໍ່ມີໃຜຮູ້ນະ. ບັກຕ້ອມແລກໆມັນກະດີກັບສາວແຮມ, ບໍ່ແມ່ນວ່າລາວບໍ່ດີນະ. ກ່ອນເຂົາຊິຕັດສິນໃຈຄົບກັນ, ຜູ້ຊາຍທຸກຄົນນີ້ແທບຈະ 99% ນີ້ດີເບິດນະ. ຄົບກັນໃໝ່ໆດີເບິດນະ. ພໍຄົບກັນໄປດົນໆພຸ້ນນະ, ຢູ່ກັນມາເກືອບ 10 ປີ, ແນ່ນອນວ່າສາວແຮມນີ້ກັບບັກຕ້ອມມັນກໍຕ້ອງມີຄວາມຜູກພັນ, ຄວາມຮູ້ສຶກດີໆໃຫ້ກັນ, ແນ່ນອນວ່າມັນຕ້ອງມີນະ. ແຕ່ບັກຕ້ອມມັນຜິດປະລິດນະ, ມັນຜິດປະລິດ, ມັນຕຸຍເມຍມັນແລ້ວ, ແຖມມັນພໍຕັດຜົມເມຍມັນໄປ ອັນນີ້ນະ, ໄປສະກົດວິນຍານໄວ້ນະ. ບໍ່ໄດ້ມີແຕ່ເທົ່ານັ້ນ, ມັນຍັງໃຫ້ການສຳພາດຍິ້ມເຍາະເຍີ້ຍຢູ່. ຄົນວິປະລິດ, ຄົນບໍ່ປົກກະຕິນະ. ເຖິງສາວແຮມຢາກໜີນະ, ເຮັດຈັ່ງໃດນະ? ເຮັດຈັ່ງໃດ? ໜີບໍ່ແມ່ນວ່າຈະໜີປຸບປັບນະ, ວ່າມັນຈະໄດ້ເລີຍນະ. ເຈົ້າເບິ່ງສັງຂານຕົວເອງເຈົ້າກ່ອນ, ກ່ອນຊິເວົ້າຫຍັງອອກມານະປ້າເອີຍນະ. ສະພາບເຈົ້ານີ້ເບິ່ງບໍ່ໄດ້ໃດໆນະ. ຄົນເຮົານະ ມື້ໜຶ່ງແນ່ນອນວ່າບໍ່ຖືກໃຈກັນ, ບໍ່ພໍໃຈກັນນະ, ການຈະຫ່າງເຫີນກັນໄປ ມັນກໍບໍ່ແມ່ນວ່າເລື່ອງງ່າຍໃດນະ, ມັນບໍ່ແມ່ນເລື່ອງງ່າຍນະ. ແຮ່ງຄົນທີ່ຢູ່ກັນມາດົນມານານນະ, ແຮ່ງເຂົາເປັນຊ່ວງທີ່ວ່າອາຍຸເຂົາປະມານ 20 ປາຍປີນະ ຫຼືວ່າ 10 ປາຍປີ, ແນ່ນອນວ່າການທີ່ຈະເລີກຜູ້ໃດຜູ້ໜຶ່ງມັນບໍ່ແມ່ນເລື່ອງງ່າຍນະ. ຄົນບໍ່ທັນຜ່ານປະສົບການ, ບໍ່ເຄີຍຜ່ານໂລກພາຍນອກມາຫຼາຍນະ, ຄືປ້າຫັ້ນ ເຂົາອາດຈະເຮັດໃຈບໍ່ໄດ້ນະ, ເຂົາອາດຈະຕ້ອງໃຊ້ເວລາໃນການຕີຕົວອອກຫ່າງນະ. ເຮີນະ, ຫັດເບິ່ງສັງຂານຕົວເອງຫັ້ນນະ, ແນມກົ້ມເບິ່ງໜັງຫີຕົວເອງຫັ້ນນະ. ເປັນຫຍັງເຊີງມາຈົນອາຍຸປານນີ້ແລ້ວຍັງບໍ່ລວຍນະ? ຂໍອະໄພເດີນະ ທີ່ເວົ້າຄຳຫຍາບ. ຂ້ອຍຟັງແລ້ວຂ້ອຍກະໂສນເນາະ, ຄົນທີ່ບໍ່ໃຫ້ກຽດຜູ້ເສຍຊີວິດໄປແລ້ວນະ. ການຈະຫາແສງຕ້ອງເບິ່ງນະ, ໃຫ້ກຽດເຂົາແດ່ນະ. ເຂົາເສຍຊີວິດໄປແລ້ວ, ບໍ່ແມ່ນເຈົ້າຊິເອົາແຕ່ຄຳມ່ວນຄຳຫາຢ່າງດຽວເດີປ້າເດີນະ. ອາຍຸເຈົ້າບໍ່ແມ່ນນ້ອຍໆ. ຕັກງາມໃສ່ກະໂຫຼກລະສະຫງົກເງົາ ເບິ່ງເງົາຫົວຕົວເອງ.